ໂອ້ ສີອັນນະ ວ່າເຫັນແຕ່ເກີບໄອ້ຈີ້. ຕື່ນເຕັ້ນເນາະ ທາງນີ້ໃຫ້ເຂົ້າ ເຂົ້າ ທາງນັ້ນວ່າບໍ່ເຂົ້າ. ໂອ້ຍ ເຕະອອກ ເຕະອອກ ເພິ່ນວ່າ ເຕະອອກ ເນາະ. ບໍ່ຄືເຂົາເຈົ້າເຕະຫຼາຍເທື່ອ ລາວລາກບານນະເນາະ ເຂົາເຈົ້າລະເຕະຕະຫຼອດເດ້. ເອີຍ ຮັບບານໄດ້ຢູ່ເດ້ນີ້ນະ. ຂ້ອຍເຕ້ຍເນາະ ເຂົາເຕະສູງ ຂ້ອຍຮັບບໍ່ໄດ້. ໄດ້ແລ້ວ ເຈົ້າອັນເຮົາ ເຮົານີ້ກໍຍັງເກັ່ງແລ້ວເນາະ. ຄູນຸດ ໂອ້ ຫຼາຍຈອກແລ້ວ. ຢູ່ໄກເລີຍ. ສະບາຍດີ ສະບາຍດີຕອນແລງເດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລ່ອງຊານເດີ. ມື້ນີ້ອັນ ກະຊິໄປເບິ່ງອັນໂຮງຮຽນສອນໄຊ ໂຮງຮຽນກັບອັນຫ້ອງການສຶກສາ ເຂົາເຈົ້າຈະເຕະບານເນາະ ເຕະບານແຂ່ງກັນ ເຕະບານຕ້ອນຮັບວັນຊາດ ວັນທີ 2 ທັນວາ ເປັນວັນຊາດຂອງ ສປປ ລາວ. ແລ້ວມື້ນີ້ເຮົາກະມີອໍເດີ ອໍເດີເກີບ ກະຄືອໍເດີເກີບ ຊິເອົາໄປໃຫ້ຄູຈີ້ ນີ້ ຄູຈີ້ຄູ່ໜຶ່ງ ແລ້ວກະອູ້ຄູ່ໜຶ່ງ ແລ້ວກະຍັງມີອໍເດີມາ ໜ້າຈະຮອດມື້ອື່ນ ຫຼືວ່າມື້ຮືນີ້ແຫຼະ ມັນຈະມາອີກເນາະ. ນີ້ ອັນນີ້ຂອງອູ້ ເອົາໄວ້ມື້ອື່ນກ່ອນຊະ ມື້ອື່ນຈຶ່ງໄປຫາອູ້ ແລ້ວຈຶ່ງເອົາໄປສົ່ງລາວ ແລ້ວຈະເອົາໄປສົ່ງຄູຈີ້ກ່ອນ. ກະພໍມີອໍເດີປະມານອັນ ສອງສາມອໍເດີ ສາມສີ່ອໍເດີຢູ່ທຸກຄົນເອີຍ. ອຸ້ຍ ໃສ່ຖົງກະບໍ່ໄດ້ລະບັດນີ້ ມືດຽວ ມືໜຶ່ງຈັບກ້ອງ ນີ້ ຮຽບຮ້ອຍ ເອົາໄປສົ່ງຄູຈີ້ກ່ອນ ຫາກະຖ່າຍຣີວິວເຄື່ອງກີ້ນີ້ ແລ້ວລະກະຊິອອກໄປຂາຍເຫຼັກຕໍ່ ຊິອອກໄປຂາຍຢູ່ເດີ່ນບານພ້ອມນີ້ນະ ເພື່ອມີຄົນຢາກໄດ້ເນາະ. ເຮັດວຽກເສີມແລ້ວ ເບິ່ງກັນຈະເຕະບານແລ້ວ ລະກະຈຶ່ງຊິອັນນັ້ນ ຈຶ່ງຊິໄປນັ່ງຂາຍເຫຼັກ. ຫົວໜ້າກະບອກ ອັນ ອາຈານສອນໄຊກະບອກໃຫ້ ລືມກະແຈລົດ ບອກໃຫ້ອັນນັ້ນຢູ່ເດ້ ບອກໃຫ້ເຕະ ແຕ່ວ່າຈິຢ້ານມັນຊິເຈັບບ່ອນຂາພິກຫັ້ນນະ ກະເລີຍວ່າບໍ່ເຕະ ບໍ່ເຕະອີກເນາະ ຢ້ານມັນຊິເຈັບອີກ ຢ້ານມັນພິກອີກ ລະຊິຍາກຊີ້ນະ ກະເລີຍວ່າຢ່າຊະ. ໂອ້ຍ ດຽວໄປເອົາລົດກ່ອນ ເອົາລົດລະຊິອອກໄປ ລະຊິຖ່າຍບັນຍາກາດໃຫ້ທຸກຄົນເບິ່ງເດີ ໄປເຕະບານຍິງ ຄືຊິເປັນຕາຢາກຫົວເດ້. ດຽວອອກໄປກ່ອນ. ແລະຕອນນີ້ກະມາຮອດແລ້ວທຸກຄົນ ອັນນີ້ກະເປັນອັນທີມງານໂຮງຮຽນສອນໄຊ ກັບອັນຫ້ອງການສຶກສາ ແມ່ນອັນສີຄືກັນເລີຍ ບັງເອີນໄດ້ສີຄືກັນ ໄດ້ປ່ຽນເສື້ອເປັນສີແດງ. ນີ້ກະຊິເອົາເກີບໄປໃຫ້ຄູຈີ້ ເມື່ອກີ້ຜິດກ່ອງ ຊິເອົາຂອງອູ້ມາໃຫ້. ເອົາ ນຸດບໍ່ໄດ້ລົງເຕະຫວາ? ນີ້ເຕະບານຍິງເນາະ. ເມື່ອກີ້ລົງເອົາຂອງອູ້ມາໃຫ້ເດ້ນະ ວ່າແລ້ວເບິ່ງກ່ອງແລ້ວເປັນສີແດງ ວ້າວ ເກືອບອັນນັ້ນ ເກືອບເອົາມານຳ ງາມກະເດ້ ໂອ້ຍ ວັນຊາດ ວັນຊາດ. ງາມເລີຍເນາະ. ມັກແບບມັນຕົ້ນໃຫຍ່ໆ ມັກຕົ້ນແບບນ້ອຍໆ ມັນງາມ. ຈະໄປຕີບຸນມາ ບັກຫຼ້າເມືອລະ 200,000 ໃສ່ເຕະກັນໄດ້ດີ ໃສ່ເກີບຍ່ອງເຕະບານເລີຍ. ເອົາ ປີນັ້ນຍັງໃສ່ອັນເກີບຍ່ອງຕີບຸນລະບໍ່? ໄປປ່ຽນສີແດງ ລົມຢູ່ 230,000 ຂອງເອື້ອຍຫັ້ນນະ ຊອກບໍ່ເຫັນດຽວນີ້ນະ ມັນເປັນອັນສີອັນ ຂອງອູ້ລະແມ່ນໂຕເປີດສົ້ນຫັ້ນ ສີຂາວແດ່ ແມ່ຍ່າຊື້ໃຫ້ກ່ອນນະ ສີອັນ ໃສ່ຖົງຢາງຢູ່ນະ ສີຄຣີມມັນກະງາມນະຈີເນາະ ແຕ່ວ່າສີດຳນີ້ມັນໃຊ້ບໍ່ເລືອກສີ ບໍ່ເລືອກເຄື່ອງ. ອັນນີ້ໃສ່ອັນແນວດຳເຮົາກະໃສ່ເປັນນະ ງາມເດ້ ສີຟ້າເບິດເລີຍເນາະ ສອງທີມສີຟ້າເບິດເລີຍ. ອັນນີ້ກະກຽມຊິລົງເດີ່ນລະ ກຳລັງວອມ. ເອົາ ມີສາມທີມບໍ່? ນັກຮຽນກະມາເຊຍອັນຄູອາຈານຫຼາຍຄົນຢູ່ ໂຢ ອັນຈະມີຢູ່ສາມທີມ. ອັນນີ້ເປັນທີມທີໜຶ່ງ. ໂອ້ ແຄນນອນ. ໂອ້ ທີ່ສຸດນັກຮຽນມາເລີຍ. ໂອ້ ຊົງຜົມໃໝ່ບາດນີ້. ປ້າ ເບິ່ງດູ ເບິ່ງດູ ກາງຫົວໃຈອີກ. ປ້າ ຜູ້ໃດຕັດໃຫ້? ໃຜຕັດໃຫ້ຊົງນີ້ນະ? ຊ່າງ ຊ່າງຕັດໃຫ້. ເອີ້ນວ່າຊົງຫຍັງ? ບໍ່ຮູ້. ແຮງເຫັນແກ້ມຕຸ້ຍເລີຍເນາະ. ຜູ້ຍິງເຕະກັບຜູ້ຊາຍ. ໂອ້ ມີທີມດຽວເນາະ ອັນທີມໂຮງຮຽນສອນໄຊ ແລ້ວກະທີມຫ້ອງການສຶກສາ. ທີມຜູ້ຍິງເອົາຈັກຫ້າລູກໄໝ? ທີມຜູ້ຍິງເອົາ ເປັນຕາມ່ວນຢູ່ ແຕ່ກີ້ຕິກກໍມັກເຕະຢູ່ເດ້. ພິກຂໍ້ຂາ ແລ້ວກໍເລີຍອັນຢ້ານເຈັບຫັ້ນນະ ຂະໜາດອັນຢືນຫຼາຍນະ ກໍຍັງເຈັບແລ້ວເນາະ ຈຶ່ງຍັງແບບຮູ້ສຶກເຈັບແປັບໆຫັ້ນນະ. ໂອ້ຍ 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 ໂອ້ ເກືອບເຂົ້າ. ຍອມຂະໜາດເບີ 4 ນີ້ທຳມະດາ ມາເຕະຢູ່ບ້ານນີ້ມັນເກັ່ງແທ້ ມາເຕະຢູ່ພີ້ ຍາມສຸດໂຕແລ້ວບໍ່. ໂອ້ຍ ເຂົ້າ. ອ້າ ອັນນີ້ຈະເປັນອັນທີມງານຕີບູນ. ອັນນີ້ແມ່ນທາງໂຮງຮຽນ ມສ ລ້ອງຊານ ເປັນອາຈານເກົ່າ. ທາງນີ້ມີແຕ່ຜູ້ຊາຍ ທາງນີ້. ນີ້ ອັນນີ້ເປັນເບື້ອງຕີບູນ. ຟາກນັ້ນຫັ້ນຈະແມ່ນອັນເຕະບານ ຟາກພຸ້ນ. ອັນນີ້ກໍຢູ່ແຖວໃກ້ໆຕິກນີ້ແຫຼະ ບໍ່ໄດ້ໄກເນາະ. ເດີນທາງບ່ອນອັນຕອນນັ້ນອັນຕິກໄປຫານ້ອງກັບອີ່ແມ່ນະ ໄປທາງພຸ້ນນະ. ຢູ່ໃກ້ໆແຖວເຮືອນນີ້ເລີຍ. ເອົ້າ ເຮົາຕີບໍ່ເປັນເດ້ ຕີບູນ. ມີແຕ່ມາເຊຍມາເບິ່ງໄດ້ຢູ່ນີ້ ເພາະວ່າມີແຕ່ຜູ້ຊາຍຕີ ຜູ້ຍິງກໍຕີ ແຕ່ວ່າມື້ນີ້ບໍ່ມີ. ເອົາຫົວໜ້າມາແມ່ ຫົວໜ້າເດ້ ຫົວໜ້າກິນນີ້ເດ້ ບອກເຮົາມາແມ່ ເຮົາບໍ່ເຕະບານເຕະຫົວໜ້ານະ. ເບື້ອງພຸ້ນ ວັນນີ້ຈະເປັນໜອງປາ ກວ້າງໆ ດິນລາວນະ ແລ້ວກໍລ້ຽງງົວລ້ຽງສັດເລີຍ. ອັນນີ້ມັນດິນລາວໝົດເລີຍດຽວນີ້ ແຖວນີ້ກວ້າງຂະໜາດ. 4 ປະຕູຕໍ່ 0. ເອົານ້ຳໄປເບິ່ງເຂົາເຕະບານຊື່ໆຕິ. ເຈົ້າໄປເອົາເບຍອີກໄປ ສາມສີ່ແກ້ວເດີ. ເອົາເບຍ ເອົາຂອງແກ້ວມາຍັງ ເອົາອັນນັ້ນ ນາຍຕາເວັນບອກມາຍັງ. ໂອ້ ຕີໄດ້ວ່າອັນເຕັງ. ມີລາຍໜຶ່ງລາຍສອງອີກ. ບໍ່ ກໍຈະເອົາສ່ວນໜຶ່ງເອົາກຳມະການໄປແລ້ວເນາະ ເນາະ. ເລີ່ມແຂ່ງລະ ເລີ່ມຈັບເວລາລະ. ມາເຕະງຽນມາເນາະ ເອົາເປັນທີມເດ້ ເອີ ເປັນທີມຢູ່ແລ້ວ ສະຫຼຸບມາແລ້ວເນາະ ເອີ ໂອເຄຢູ່ ໂອເຄຢູ່ ເອີ ຜູ້ຢູ່ນອກເປັນກຳມະການໝົດເດີ ແມ່ນໝົດ. ໂອ້ຍ ຈ້ອງແລ້ວເຮົານະ ໂອ້ ຄັນຢູ່ໃກ້ລູກໝູແປວ່າຊະນະເນາະ ໜ່ວຍໃດອັນຢູ່ໃກ້ລູກໝູຫຼາຍທີ່ສຸດ. ເອົາຫຼາຍຢູ່ພຸ້ນ ເອົາມາໂລດ ຫົກຈອກ ຍັງ ຍັງ ຄືບໍ່ມາທາງນີ້ຫວາ. ເຂົ້າກັນເນາະ ເນາະ. ໄປແລ້ວ ຢູ່ໄກເລີຍ ຄູນຸດ. ຕຽມລົດ ໂອ້ ຫຼາຍຈອກແລ້ວ ກັນເອົາ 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 ເຂົ້າມາ ເຂົ້າມາ ກັນເອົາ. ຢູ່ໄກເລີຍ. ໂອ້ຍ ງານແລ້ວນີ້ນະ ຍັງບໍ່ປ່ຽນເນາະ ບໍ່ກິນເບຍ ເອົາໄປປ່ຽນຊຸດບັດລະ ເດ້ເກີບນະ ກໍມາເຮີ້ນເດ້ເກີບນະ. ຫຼານ ອາຫຼານໄປເຕະບານຢູ່ໃສ? ອາຫຼານເຂົາຊິໄປເຕະບານຢູ່ໃສ? ໂອ້ ບໍ່ບອກ. ເອົາເກີບມາຢືມກ່ອນແມ່. ອາຫຼານໃສ່ເບີຫຍັງ? ຢືມເກີບນັກຮຽນ. ຕີນເທົ່າໃດ? 36. 36 ນະ. ລົ້ມ 37 36 ມາເບິ່ງ. ເອີ ໄດ້ຢູ່ດອກ ໃສ່ຖົງຕີນເອົາ. ຄວາມຮູ້ສຶກເປັນແນວໃດ? ໃສ່ ເອົາລອງມາຊຸບເບິ່ງດູ ມັນດີບໍ່? ບໍ່ໄດ້ດອກ 38 ໂຕໃສ່ເກີບ. ໂອ້ ສີອັນນະ ພໍເຫັນແຕ່ເກີບໄປຈີ້. ໄດ້ລະວ່າເດ້. ມີເທົ່າໃດກໍລົງເທົ່ານັ້ນເນາະ ຕາມນີ້ສົນໃຈ. ທີມນີ້ມີແຕ່ຄົນ ປາຈີ ເຫັນແຕ່ເກີບເລີຍນະ. ເກີບກັບທີມຂາດແລ້ວນະ. ຕີນສີຂຽວກໍມີ. ສຳພາດກ່ອນລົງເດີ່ນຈີ້ ຮູ້ສຶກແນວໃດ? ເອົ້າ ຮູ້ສຶກວ່າຊິຊະນະຢູ່ຫວາ? ພໍແລ້ວຕິບໍ? ຄົບແລ້ວຕິບໍ? ແມ່ຜົວ ເສື້ອຟ້າບໍ່ມີສິດລົງ. ລົງເດີ່ນ ລົງເດີ່ນ. ອັນນີ້ແມ່ນເຕະຕັ້ງສອງ ເມື່ອກີ້ນີ້ຕັ້ງໜຶ່ງເບິດແລ້ວ ນີ້ຕໍ່ຕັ້ງສອງເລີຍ. ຍິງກັບຍິງຕັ້ງນີ້ນະ. ເກືອບ. ເບີຄືໃນໂຄງການ ໂຄງການ ຍັງລັກລອບ ລັກລອບບໍ່ຜ່ານຈາກກະແດງ. ມີແຕ່ຄົນບໍ່ເຄີຍເຕະລະ ດົນໆໄດ້ລົງມາເຕະ. ສະພັນແມ່ຍິງຂອງເມືອງ ຈັບຕາມສົ່ງຕໍ່ໃຫ້ເບີ 4 ເບີ 4 ກ້ອງໜ້າ ນຳສົ່ງໃຫ້ກ້ອງໜ້າ. ໂອ້ ໂຍນຢ່າງແຮງ. ໂອ້ຍ ເບີ 4 ຈາກສະພັນແມ່ຍິງເມືອງ ສົ່ງກັບມາທີ່ເບີ 18 ເບີ 18. ໂອ້ຍ ຕາຍ ຕາຍ ເຂົ້າແທ້ໆ ເກືອບ ເກືອບ. ຄົນພາກອະຢູ່ທາງນີ້ ທາງນັກຮຽນມາເຊຍ. ໂອ້ຍ ເຂົ້າເສີຍ ໂອ້ຍ. ເບີ 11 ສະກັດ ເບີ 8. ລອຍຊິບໍ່ ສອນທອງນະ ບໍ່ໄຫວ ມັນກໍລົ້ມ. ໂອ້ ຕື່ນເຕັ້ນເນາະ ທາງນີ້ໃຫ້ເຂົ້າ ເຂົ້າ ທາງນັ້ນວ່າບໍ່ເຂົ້າ. ໂອ້ຍ ເຕະອອກ ເຕະອອກ ເພິ່ນວ່າ ເຕະອອກ. ຕອນນີ້ກໍໝົດເວລາແລ້ວທຸກຄົນ. ທີມອັນຫ້ອງການສຶກສາໄດ້ເນາະ ທີມຫ້ອງອັນແມ່ຍິງໄດ້ 2 ຕໍ່ 1. ເປັນແນວໃດຄວາມຮູ້ສຶກ? ເມື່ອຍແຮງ ເກືອບຊິໄດ້ ເກືອບຊິເຂົ້າຕະຫຼອດເນາະ. ເຕະກໍເຕະບໍ່ໄດ້ນະ ແທ້ດົນໆມາເຕະເນາະ. ບໍ່ຄືເຂົາເຈົ້າເຕະຫຼາຍເທື່ອ ລາວລາກບານນະເນາະ ເຂົາເຈົ້າລະເຕະຕະຫຼອດເດ້. ເອີຍ ຮັບບານໄດ້ຢູ່ເດ້ນີ້ນະ. ເອີ ຂ້ອຍນະ ຂ້ອຍເຕ້ຍເນາະ ເຂົາເຕະສູງ ຂ້ອຍຮັບບໍ່ໄດ້. ເອີ ໄດ້ແລ້ວ ເຈົ້າອັນເຮົາ ເຮົາກໍຍັງເກັ່ງແລ້ວເນາະ. ເຮົາລະດົນໆໄດ້ເຕະເດ້ ຫາໄດ້ເຕະນີ້ເນາະ. ລູກເພິ່ນກໍໄດ້ ສານເຕະເກັ່ງ ເພາະວ່າເຂົາເຈົ້າເປັນອັນທີມຊາດເດ້ ເຕະບານທີມຊາດ ອັນແມ່ຍິງ. ມາຮອດເຮືອນແລ້ວຕອນນີ້ ໜາວແຮງ. ໂອ້ ແຕ່ຕອນ ມື້ນີ້ບໍ່ໜາວປານໃດ ມື້ນີ້ບໍ່ໜາວປານນີ້. ອັນແລງໆ ປະມານ 6 ໂມງແລ້ວມັນເລີ່ມໜາວແລ້ວນະ ໝອກລົງແລ້ວມັນໜາວ. ຫາກໍຮອດເຮືອນ. ໂອ້ ເບິ່ງນີ້ ແມ່ເຮັດຫຍັງກິນ? ຜົມຫຍອງລະ. ມື້ນີ້ປີໂປ້ກໍໜາວ. ເປີ ໜາເວີຍ ເອົ້າ ກ້ອງມົວເວີຍ. ມີຫຍັງກິນ? ປີ້ງປາທູ ຊຸບຜັກ. ເອົ້າ ໂອ້ ຢູ່ໃນກ້ອງມັນເປັນອັນເນາະ ກ້ອງບໍ່ໄດ້ເຊັດວັນນີ້ນະ. ຊຸບຜັກຫົມຫວາ? ຊຸບຜັກຫົມໃສ່ເຫັດບົດ ແລ້ວກະປີ້ງປາທູ. ໂອ້ຍ ພໍດີ ດຽວນີ້ແຊບໆ ກິນເຂົ້າກ່ອນ. ມາເດີທຸກຄົນ ກິນເຂົ້າແລງນຳກັນ. ແຈ່ວປາບຳຍັງບໍ່ເບິດມື້ນີ້ ດອກສຸດທ້າຍ. ນີ້ແມ່ເຮັດແຕ່ງກິນໄວ້ຖ້າລະ. ໂອ້ ໜາວ. ອ້າ ປາທູຕົວໃຫຍ່ແທ້ນະ. ແຈ່ວເນາະ. ຫອມເວີຍ ເຂົ້າໃໝ່ອະ ຫອມເຂົ້າໃໝ່ອະ. ຊຸບຜັກ ໃສ່ເຫັດບົດພ້ອມ. ກິນແຕ່ນ້ອຍຈົນໃຫຍ່. ແຕ່ວ່າເຫັນເປັນກະແສເນາະ ໃນໄທ ຊຸບຜັກ. ຄັນຢູ່ລາວເລີຍນີ້ ມີເກືອບທົ່ວປະເທດເລີຍ ທຸກທ້ອງຖິ່ນເລີຍນະ ຊຸບຜັກ ເກືອບຊື່ໆ. ແຕ່ວ່າບ່ອນອື່ນກໍບໍ່ຮູ້ຄືກັນເນາະ. ເຄີຍໄດ້ຍິນວ່າ ມີຄລິບໜຶ່ງເຂົາເຈົ້າວ່າ ຢູ່ພາກໃຕ້ຂອງລາວນະ ແຖວເມືອງໂຂງອະ ບໍ່ເຄີຍກິນຊຸບຜັກວ່າຊັ້ນ. ມັນກໍບໍ່ແນ່ໃຈ. ສຳລັບໄທເໜືອນີ້ມັກສຸດ ຢູ່ພາກເໜືອນະ. ປ້າ ຫາກໍເຄີຍກິນໄຂ່ປາທູ ແມ່ນວ່າແທ້ເດ້. ເອີຍ ໄດ້ກິນປາທູມາ ບໍ່ເຄີຍກິນໄຂ່ມັນຈັກເທື່ອ. ອຸ້ຍ ໂອ້ ເທື່ອນີ້ເທື່ອແລກໄດ້ກິນໄຂ່ປາທູນະ. ເຄີຍກິນແຕ່ຊີ້ນມັນ ອັນນີ້ມີໄຂ່. ມັນເປັນ ມັນຕົວໃຫຍ່ບໍ່ເນາະ? ກໍເຄີຍກິນຕົວໃຫຍ່ກໍບໍ່ມີ. ພິກມືອີ່ແມ່ແຊບຄືເກົ່າ. ເຮົາໃສ່ໝາກງາໄວ້ ຫອມງາ. ແຕ່ວ່າອັນໃສ່ຖົ່ວດິນຫັ້ນນະ ໃສ່ໝາກຖົ່ວນະ ບໍ່ເຄີຍກິນ. ກະຄືຊິແບບເປັນມັນໆຫັ້ນແຫຼະເນາະ. ເຄີຍກິນແຕ່ໃສ່ໝາກຖົ່ວ ເອີຍ ໝາກງາ ເຮົາບໍ່ຖືກ. ໂອ້ຍ ກິນເຂົ້າແລ້ວກໍຊິມາກິນຢາກ່ອນທຸກຄົນ ບໍ່ໄຫວ ຫວັດຂຶ້ນລະ ເປັນໄຂ້ເປັນຫວັດນະ ອາກາດແບບນີ້. ທີ່ບໍ່ມັກຍາມໜາວຊີ້ແຫຼະ ຍາມໜາວກັບຍາມຝົນນະ ໄມ່ຊອບເລີຍ. ກິນໄປສອງເມັດລະ ມື້ວານນີ້ກໍໄຂ້ແຕກເລີຍ ນອນໝົດມື້. ກິນອັນນີ້ແຫຼະໃສ່ນະ ຄືແບບມືນຕາບໍ່ໄດ້ເລີຍ ກິນທິຟຟີນະ. ກິນຢາແລ້ວ ແລ້ວກະຊິໄປອາບນ້ຳນອນລະ. ນີ້ມັນຢາດີໄອ ແນວລະເມັດ. ໂອ້ ອາກາດໜາວໂພດ ໄປນັ່ງຕາກໝອກເດ້. ໜາວສະບາຍ. ຖ້າອີ່ແມ່ອາບແລ້ວແຫຼະ ຈັ່ງຊິເຂົ້າໄປອາບ. ອີ່ແມ່ຍັງອາບຢູ່. ຢູ່ລາວກໍໜາວ ໜາວແທ້ວ່າ. ມື້ນີ້ຍັງບໍ່ໜາວ ມື້ນີ້ບໍ່ໜາວຫຼາຍ. ສອງສາມມື້ຫຼັງຫັ້ນໜາວພິລຶກເລີຍອັນນັ້ນນະ ໜາວຈົນສະບັ້ນ. ຄືຢູ່ອັນທາງປະເທດໄທເນາະ ທາງພາກໃຕ້ປະເທດໄທເປັນແນວໃດແດ່ນະດຽວນີ້? ຄືວ່ານ້ຳຫຼຸດລົງແລ້ວບໍ? ຄືວ່ານ້ຳຖ້ວມແລ້ວ ເປັນຕາອີ່ຕົນເນາະ ເຫັນຢູ່ໃນຂ່າວຫັ້ນນະ ຕາອີ່ຕົນ. ຄືຕອນອັນນ້ຳຖ້ວມອັນຢູ່ລ້ອງຊານນີ້ຄືກັນເນາະ ແຕ່ວ່າອັນນັ້ນຍັງຖ້ວມບໍ່ໜັກ ຍັງມີບ່ອນຖ້ວມແລ້ວກໍບ່ອນບໍ່ຖ້ວມ. ແຕ່ວ່າອັນນີ້ເນາະ ຖ້ວມເບິດເລີຍ ຖ້ວມຈົນແບບເກືອບລິບຫຼັງຄາເນາະ ເປັນຕາອີ່ຕົນ. ຈັ່ງໃດກໍເອົາໃຈຊ່ວຍເນາະ ເອົາໃຈຊ່ວຍທີມກູ້ໄພເນາະ ຊ່ວຍແຕ່ລະຄົນ ຂໍໃຫ້ປອດໄພເດີ. ສຳລັບຄລິບວິດີໂອນີ້ ຕິກກໍຂໍຕົວລາທຸກຄົນໄປກ່ອນທຸກຄົນ. ໄວ້ເຈີກັນໃນຄລິບໜ້າ. ຝາກທຸກຄົນກົດຕິດຕາມ ກົດໄລຊ່ອງຕິກສາວລາວລ້ອງຊານແດ່ເດີທຸກຄົນ ເພື່ອເປັນກຳລັງໃຈໃຫ້ຕິກແດ່ເນາະ. ບາຍບາຍ. ແລະຕອນນີ້ກໍມາປະຈຳທີ່ ປະຈຳທີ່ເດີມລະ ໄປເບິ່ງອັນເຂົາເຈົ້າເຕະບານລະ. ສຸດທ້າຍໂຮງຮຽນເສຍ ໂຮງຮຽນໄດ້ໜຶ່ງປະຕູ ແລ້ວກະອັນທາງແມ່ຍິງ ທາງໂຮງຮຽນອັນສຶກສານະ ໄດ້ສອງປະຕູ. ທາງອັນສຶກສາເຂົາເຈົ້າຊະນະ ແຕ່ເຂົາເຈົ້າກໍນັ່ງແບບວ່າອັນຊຸມແຊວກັນແຫຼະ ແຕ່ວ່າຕິກຫັ້ນອອກມາກ່ອນ ເພາະວ່າອອກມາເນຍ ມາຂາຍເລກເນາະ. ເຕະອັນ ເຕະໃສ່ມື້ວັນຊາດນີ້ເດ້ເນາະ ເຕະຕ້ອນຮັບວັນຊາດທີ 2 ທັນວາ ກໍຄືມື້ອື່ນ ໂຮງຮຽນທົ່ວປະເທດຈະໄດ້ພັກເບິດເລີຍ ໄດ້ພັກໂຮງຮຽນເນາະ ແລ້ວກໍມີກິນລ້ຽງສະເຫຼີມສະຫຼອງຫັ້ນແຫຼະ ເຮັດກິດຈະກຳຮ່ວມກັນເນາະ ແຕ່ລະໂຮງຮຽນ ແຕ່ລະ ອີ່ຫຍັງເກາະ ຫ້ອງການຈັ່ງຊີ້ນະເນາະ ມີສາທາ ມີຫ້ອງການ ຫຼາຍໆຫ້ອງການແຫຼະ ເຂົາເຈົ້າກໍຊິມີເຕະບານ ຕີບຸນ ອີ່ຫຍັງ ເຮັດຈັດກິລາວ່າຊັ້ນຊະ. ແຕ່ນ້ອງສາວ ມີແຕ່ນ້ອງສາວອັນນັ້ນ ແຕ່ນ້ອງສາວເຕະບານ ມ່ວນ ມ່ວນ ເບິ່ງເຂົາເຈົ້າເຕະນະ ແບບວ່າຜູ້ຍິງເຕະນີ້ຕັ້ງແຕ່ຫົວເນາະ ແບບວ່າຍາດບານກັນນະ ທີມດຽວກັນ ແຕ່ວ່າຍາດບານ ໂອ້ຍ ເນາະ ເວົ້າບໍ່ຖືກ ທີມດຽວກັນ ແຕ່ວ່າຍາດບານກັນ ເປັນຕາຢາກຫົວຂະໜາດ ແຕ່ກໍມ່ວນ ເພາະວ່າດົນໆເຮົາເຕະເນາະ ເຕະສັງສັນຊື່ໆນະ. ຕອນນີ້ກໍໄດ້ນັ່ງຖ້າລູກຄ້າມາ ນີ້ ຕອນນີ້ຫັ້ນເປັນເວລາຈັກໂມງແລ້ວອະ? 6 ໂມງຍ່າງ ກະຊິຄ່ອນຂ້າງມີລົດຫຼາຍແດ່ເນາະ. ແຕ່ມື້ໃດແມ່ນມື້ຂາຍຢາງລະແມ່ນ ໂອ້ ລົດຫຼາຍກວ່ານີ້ ລະກະລົດຢາງອອນລາກາຍມານີ້ ອື້ຫື ກິ່ນນີ້ຫອມມາກເລີຍແຫຼະ. ນີ້ກະຮ້ານອັນນ້າບ່າວ ກະຫາກໍແປງລົດແລ້ວ. ໂອ້ ເພິ່ນແປງຂາຍໄດ້ລົດຄັນນີ້ ເຫັນບໍ່? ໂອ້ຍ ເສົາບັງເນາະ. ເພິ່ນຈະຮັບຊື້ລົດມືສອງ ແລ້ວກໍມາແປງຂາຍຊີ້ນະ.